ບາຍດີ ສະບາຍດີທຸກຄົນ. ມື້ນີ້ກໍອອກນອກພື້ນທີ່ເນາະເຈົ້າ ພາລູກຄ້າໄປຖ່າຍຮູບຢູ່ວັດອະລຸນກັນ. ດຽວໄປຕິດຕາມຮັບຊົມເບິ່ງນຳກັນເນາະວ່າ ຊິມີນັກທ່ອງທ່ຽວຫຼາຍບໍ່ ຫຼັງຈາກທີ່ວ່າໂປຣໂມດການທ່ອງທ່ຽວຂອງວີຊາມາວັດອະລຸນເນາະທຸກຄົນ. ດຽວໄປເບິ່ງນຳກັນເດີ. ຕ່າງຊາດແຫ່ມາໃສ່ຊຸດໄທເຕັມເລີຍພີ່ນ້ອງ ຕໍ່ຄິວຍາວເລີຍໃນການຊື້ຕົ໋ວເນາະ ເຂົ້າໄປໃນວັດອະລຸນນັ້ນເອງ. ເນື່ອງຈາກທີ່ວ່າມີການໂປຣໂມດການທ່ອງທ່ຽວໃນເມືອງໄທເນາະ ເຊິ່ງນ້ອງລິຊາໄດ້ມາປາກົດການຢູ່ວັດອະລຸນທຸກຄົນ. ນັກທ່ອງທ່ຽວຕາມມາຄືຫຼາຍແຮງເນາະ. ປົກກະຕິຈະມີແຄ່ນັກທ່ອງທ່ຽວຊາວຈີນເນາະທີ່ວ່າຫຼາຍ ແຕ່ຕອນນີ້ຄືບໍ່ແມ່ນແລ້ວເນາະ ຝຣັ່ງກໍມາຫຼາຍ ມາໃສ່ຊຸດໄທ ແລ້ວກໍມາທ່ຽວຕາມຮອຍລິຊາກັນເຕັມເລີຍເນາະ. ມາໃສ່ຊຸດໄທຄືເຕັມແຮງພີ່ນ້ອງ ແໜ້ນວັດອະລຸນເລີຍ. ເບິ່ງແຕ່ແບບທາງເຂົ້າຊື້ຕົ໋ວເນາະ ຄືບັນຍາກາດຄຶກຄັກແຮງເນາະ. ຄົນຂາຍຕົ໋ວຈົນໄດ້ມາຈັດລະບຽບແບບໃຫ້ຕໍ່ແຖວຍາວເຖິງຖະໜົນເລີຍອະ. ຊື້ຕົ໋ວ ຄ່າຕົ໋ວກໍຈະປະມານ 200 ບາດຕໍ່ຄົນໜຶ່ງເນາະ. ແຕ່ຄົນທີ່ວ່າຮັກນ້ອງລິຊາເນາະທຸກຄົນ ເພິ່ນແຫ່ມາທ່ຽວກັນເຕັມເລີຍ. ນີ້ບັນຍາກາດເນາະ ອັນນີ້ຄືຢູ່ພະປາງເນາະຈ້າ. ຄົນມາທ່ຽວຫຼາຍແຮງພີ່ນ້ອງ. ດຽວສາວນຸດຈະພາໄປເບິ່ງບັນຍາກາດເນາະ ຄົນມາໃສ່ຊຸດໄທຕາມຮອຍນ້ອງລິຊາເນາະຈ້າທຸກຄົນ ຫຼາຍແຮງ. ແລ້ວກະດຽວນີ້ມີເພງໃໝ່ຂອງພີ່ກະແຕເນາະຈ້າ ທີ່ເພິ່ນປ່ອຍໃໝ່ເນາະ ກໍຖືວ່າເປັນຊອບພາວເວີອີກຢ່າງໜຶ່ງເນາະ ທີ່ວ່າໃຫ້ນັກທ່ອງທ່ຽວທີ່ມາໃສ່ຊຸດໄທເນາະ ໄດ້ໃຊ້ເພງເພິ່ນຫັ້ນນະ. ດັງແຮງທຸກຄົນ ຕອນນີ້ດັງແຮງ ບໍ່ມີໃຜທີ່ບໍ່ຮູ້ຈັກເນາະ. Bangkok City ທຸກຄົນ ຄືແບບຢູ່ໝ່ອງໃດກໍຕັ້ງກ້ອງແບບເຕັ້ນແຮງ ເຕັ້ນໃສ່ຊຸດໄທແບບເອົາຕາມກະແສເລີຍອະ. ຕອນນີ້ນ້ອງກໍພາລູກຄ້າມາຖ່າຍຮູບທາງໃນວັດເລີຍພີ່ນ້ອງ ແລ້ວກະໄດ້ມີໂອກາດເນາະ ຖ່າຍບັນຍາກາດຢູ່ໃນວັດອະລຸນໃຫ້ພີ່ນ້ອງໄດ້ເບິ່ງວ່າເປັນແນວໃດເນາະ. ແລະ ການມາເຮັດງານຢູ່ນອກພື້ນທີ່ຂອງສາວນຸດເນາະທຸກຄົນ ສິ່ງທີ່ຍາກທີ່ສຸດກໍຄືການລ້ຽງເດັກນ້ອຍເນາະ ຄືທັງຮ້ອນແລ້ວກະທັງເມື່ອຍຫັ້ນແຫຼະ. ຖ້າເປັນແບບເຮົາມາດູແລເທກແຄລູກຄ້າຜູ້ໃຫຍ່ອະ ກໍຈະຮູ້ຄວາມແນ່ເນາະ ແຕ່ອັນນີ້ແບບມາລ້ຽງເດັກນ້ອຍອະ ຄືແບບສຸດໆເລີຍພີ່ນ້ອງ ບໍ່ວ່າຈະອຸ້ມຈະອະໄລກໍແລ້ວແຕ່ເນາະ ໃຫ້ຕາກ້ອງໄດ້ມີມຸມຖ່າຍຮູບໃຫ້ພໍ່ກັບແມ່ເຂົາໄດ້ຫຼາຍ ແລ້ວກະເຮັດຈັ່ງໃດເຖິງວິວເດັກນ້ອຍ ໃຫ້ຖ່າຍຮູບເດັກນ້ອຍໄດ້ຫັ້ນນະ. ແລ້ວກະລະຫວ່າງທາງເນາະ ສາວນຸດກໍຖ່າຍບັນຍາກາດເນາະ ທີ່ວ່າຄົນມາທ່ຽວວັດອະລຸນນະ ໂອ້ຍ ມຸມໃດກໍເຕັມແຮງພີ່ນ້ອງ ເບິ່ງແຕ່ທາງຍ່າງເນາະ ຕ້ອງວຽດກັນແບບນີ້ເລີຍອະ ຄົນມາຫຼາຍແຮງ ນັກທ່ອງທ່ຽວບໍ່ຫວາດບໍ່ໄຫວເນາະ ເຂົາມາທ່ຽວ ມື້ໜຶ່ງບໍ່ຮູ້ວ່າຈັກພັນຄົນນະ ມາທ່ຽວໃນວັດອະລຸນກັນເນາະ. ແລະ ອີກຢ່າງໜຶ່ງເນາະ ຄືຮ້ານທີ່ສາວນຸດເຮັດງານຢູ່ເນາະ ກໍຕ້ອງພາລູກຄ້າເຂົ້າມາຖ່າຍຮູບໃນວັດອະລຸນແມ່ນບໍ່ພີ່ນ້ອງ? ແຕ່ວ່າຄົນຫຼາຍແບບນີ້ ຄືຢາກຖ່າຍມຸມໃດ ຈຸດໃດກໍຕ້ອງຕໍ່ຄິວຖ່າຍເນາະ ເຊິ່ງໃຊ້ເວລາໃນ 1 ຊົ່ວໂມງຂອງການຖ່າຍຮູບ ກໍອາດຈະເລດເປັນ 10 ນາທີ 20 ນາທີ ແລ້ວກະເຄິ່ງຊົ່ວໂມງແບບນີ້ນະທຸກຄົນ ເພາະວ່າເນ່ຍ ຄືຢ່າງທີ່ເຫັນເນາະ ມຸມຕ່າງໆກໍຕ້ອງໄດ້ຕໍ່ຄິວກັນຍາວ ເພາະວ່າຄົນທີ່ມາຖ່າຍຮູບນະ ບາງຄົນກໍນັກທ່ອງທ່ຽວແດ່ ແລ້ວກະຕາກ້ອງທີ່ວ່າຢູ່ຮ້ານຊຸດໄທເນາະ ຢູ່ໃກ້ໆກັບວັດອະລຸນຫັ້ນນະ ເພິ່ນກໍຕ້ອງຕໍ່ຄິວຄືກັນເນາະ ຄືນັກທ່ອງທ່ຽວມັນຫຼາຍເດ້ ກະນີ້ແຫຼະ ກໍຕ້ອງທຳໃຈເນາະ ຄືເລດທຸກຄິວເລີຍໃນການຖ່າຍຮູບ ເພາະວ່າຈຸດຕ່າງໆທີ່ເຮົາເຄີຍຖ່າຍສະບາຍ ຄືຕອນນີ້ບໍ່ສະບາຍແລ້ວ ເພາະວ່າຈະຕ້ອງຕໍ່ຄິວເນາະ ເພາະວ່າຄົນມາທ່ຽວຫຼາຍແຮງ. ອັນນີ້ກໍຄືວ່າເປັນການດີເນາະ ຂອງປະເທດໄທເພິ່ນ ທີ່ວ່າມີນັກທ່ອງທ່ຽວຕາມມາທ່ຽວຫຼາຍຕໍ່ຫຼາຍເນາະ ຈາກທີ່ວ່າຊ່ວງໜຶ່ງເນາະ ຄືລູກຄ້າບໍ່ຄ່ອຍຫຼາຍແລ້ວ ຕອນນີ້ຄືກັບມາທ່ຽວຫຼາຍກວ່າເກົ່າເນາະທຸກຄົນເນາະ. ອັນນີ້ຄືບັນຍາກາດໃນຈຸດຖ່າຍຮູບຕ່າງໆເນາະ ຂອງວັດອະລຸນ ມີຫຼາຍຈຸດເນາະພີ່ນ້ອງ ທີ່ວ່າມາທ່ຽວແລ້ວກະຖ່າຍຮູບງາມເນາະ. ອັນນີ້ຄືມຸມວິຫານເນາະ ມຸມວິຫານນີ້ເພິ່ນຫາແຕ່ເຮັດແລ້ວເນາະ ຫາແຕ່ສ້າງແລ້ວທຸກຄົນ ຄືເພິ່ນເຮັດໃໝ່ຕະຫຼອດ ສ້າງໃໝ່ຕະຫຼອດເນາະ ແລ້ວກະປັບປຸງບູລະນະໃໝ່ຕະຫຼອດເລີຍ. ແລະ ມຸມທີ່ນັກທ່ອງທ່ຽວທີ່ມາທ່ຽວໃນວັດອະລຸນເນາະ ສິ່ງທີ່ຂາດບໍ່ໄດ້ເລີຍກໍຄືພະປາງເນາະຈ້າທຸກຄົນ. ມຸມນີ້ຈະຖ່າຍຮູບແບບງາມແຮງ ສວຍແຮງເນາະ ເພາະວ່າຕາກ້ອງທີ່ວ່າຢູ່ວັດອະລຸນເນາະທຸກຄົນ ກະຂາດບໍ່ໄດ້ເຊັ່ນກັນ ແບບຕ້ອງພາລູກຄ້າມາຖ່າຍຈຸດນີ້ ແລ້ວກະເປັນຈຸດທີ່ວ່າສວຍງາມແຮງ ເພາະວ່າດຶງສະໄບຫັ້ນນະ ມັນສວຍເນາະ ມັນງາມຈຸດນີ້ນະ. ແລ້ວກະນັກທ່ອງທ່ຽວເພິ່ນກະ ເວລາເພິ່ນມາເນາະ ຈຸດນີ້ຄືຈຸດແລກທີ່ນັກທ່ອງທ່ຽວມາເລີຍ ແລ້ວກະຈຸດຕ່າງໆທີ່ວ່າມີເປັນຈຸດຖ່າຍຮູບຫັ້ນນະ ເພິ່ນຈະໄປທີຫຼັງເນາະ. ສ່ວນຫຼາຍເພິ່ນຈະມຸ່ງເປົ້າມາທີ່ພະປາງເນາະ. ພະປາງນີ້ຄືແບບຄົນຫຼາຍຕະຫຼອດເວລາເລີຍ ເຊິ່ງຕາກ້ອງທີ່ວ່າພາລູກຄ້າເຂົ້າມາຖ່າຍເນາະ ກໍຕ້ອງຕໍ່ຄິວແບບຖ່າຍເນາະ ຢາກຖ່າຍມຸມໃດສວຍໆງາມໆຫັ້ນນະ ຕ້ອງຕໍ່ຄິວກັນເນາະ. ຕາກ້ອງນຳກັນກໍຕ້ອງໄດ້ຕໍ່ຄິວກັບຕາກ້ອງເນາະ ແລ້ວກະຖ້າຜູ້ໃດມາກ່ອນຫັ້ນນະ ກໍຕ້ອງຕໍ່ຄິວກັບນັກທ່ອງທ່ຽວ ຫຼືຕາກ້ອງອະໄລກໍຕ້ອງໄດ້ຕໍ່ຄິວຖ່າຍເນາະ ເພາະວ່າຈຸດນີ້ຂາດບໍ່ໄດ້ເນາະ ເພາະວ່າມັນເປັນຈຸດທີ່ເປັນໄຮໄລຂອງວັດອະລຸນເນາະ ແລ້ວກະງາມແຮງ. ນີ້ກໍປະມານເວລາທ່ຽງເນາະທຸກຄົນ ປະມານທ່ຽງນີ້ແຫຼະ. ແດດກໍຮ້ອນໆເດ້ພີ່ນ້ອງ ແຕ່ວ່ານັກທ່ອງທ່ຽວກໍເຕັມເລີຍເນາະ ມາຖ່າຍຮູບ. ທີ່ຖ້າຢູ່ນີ້ກໍບໍ່ແມ່ນຫຍັງໃດ ເພິ່ນມາຕໍ່ຄິວຖ່າຍຂ້າງໃນກັນ ຖ່າຍຮູບເນາະ ຄືອໍກັນຢູ່ເຕັມເລີຍ. ຖ້າຄົນຢູ່ຕົງກາງກໍຈະແມ່ນຖ່າຍຮູບໄດ້ງາມໄດ້ສວຍເນາະ ນີ້. ແລ້ວກໍຄົນຕໍ່ຄິວຫັ້ນນະ ຢູ່ຝັ່ງນີ້ເຕັມເລີຍເນາະຈ້າພີ່ນ້ອງ. ເບິ່ງເອົາພີ່ນ້ອງ ເບິ່ງ. ຕອນນີ້ກໍຄົບ 1 ຊົ່ວໂມງແລ້ວໃນການພາລູກຄ້າມາຖ່າຍຮູບເນາະ ເຊິ່ງສາວນຸດກໍມາຊ່ວຍຕາກ້ອງຫັ້ນແຫຼະ ອອກນອກພື້ນທີ່ເນາະຈ້າພີ່ນ້ອງ. ກວ່າຈະແລ້ວໃນ 1 ຊົ່ວໂມງບໍ່ແມ່ນງ່າຍເນາະ ເພາະວ່າເບິ່ງ ຕໍ່ສູ້ໃນການແບບຕໍ່ຄິວຖ່າຍຮູບບໍ່ແມ່ນເລື່ອງງ່າຍເນາະ ເພາະວ່ານັກທ່ອງທ່ຽວມັນຫຼາຍແຮງພີ່ນ້ອງ. ແຕ່ລະຈຸດແຕ່ລະມຸມຄືແບບສູ້ຂະໜາດເນາະ ໄຫນຈະສູ້ແດດອີກ ສູ້ຄົນອີກເນາະພີ່ນ້ອງ. ຕອນນີ້ກໍຄົບ 1 ຊົ່ວໂມງແລ້ວ ສາວນຸດກໍຖ່າຍຮູບຖ່າຍອີ່ຫຍັງກັບລູກຄ້າເສັດແລ້ວ. ຕອນນີ້ກໍຄົບ 1 ຊົ່ວໂມງ ກໍພາກັນກັບຮ້ານແລ້ວເດ້ ແລ້ວກໍຖ່າຍບັນຍາກາດຢູ່ໃນວັດອະລຸນໃຫ້ເບິ່ງເນາະ. ໃນແຕ່ລະມື້ຫັ້ນນະ ເຮົາຕ້ອງເຈີຫຍັງແດ່ພີ່ນ້ອງ ຄືຕ້ອງມີຄວາມອົດທົນນະເນາະ ເຖິງຈະສູ້ໄດ້. ແດດຮ້ອນແຮງພີ່ນ້ອງ. ອັນນີ້ຄືທາງເຂົ້າພະປາງເນາະທຸກຄົນ. ຕອນນີ້ກໍອອກມາທາງອອກແລ້ວ. ສາວນຸດກຳລັງຊິອອກໄປເນາະ ແຕ່ນັກທ່ອງທ່ຽວເບິ່ງທາງ ເພິ່ນກຳລັງເຂົ້າມາຖ່າຍຮູບເນາະ ເບິ່ງເຕັມເລີຍພີ່ນ້ອງ ຕ້ອງວຽດກັນຂະໜາດນີ້ເລີຍ. ຊ່າງພາບເພິ່ນກໍມາເອົາລູກຄ້າເຕັມເລີຍນະ ຢູ່ທາງເຂົ້າທາງອອກເນາະຈ້າ ນີ້ວຽດກັນແບບນີ້ເລີຍພີ່ນ້ອງ. ຫຼັງຈາກທີ່ວ່າລິຊ່າມາວັດອະລຸນ ຄືທຸກຄົນແບບຕາມຮອຍລິຊ່າເຕັມເລີຍເນາະ ເພາະວ່າປົກກະຕິຫັ້ນນະ ລູກຄ້າມັນກໍຫຼາຍຢູ່ແລ້ວຫັ້ນນະ ແຕ່ວ່ານີ້ນ້ອງລິຊ່າເພິ່ນມາແຮງ ລູກຄ້າແຮງມາຫຼາຍເນາະ ແຮງມາທ່ຽວຫຼາຍໃນວັດອະລຸນ. ກໍຖືວ່າເປັນການດີເນາະ ທີ່ວ່ານັກທ່ອງທ່ຽວຫັ້ນນະ ແບບຢາກມາທ່ຽວໄທເນາະ ແລ້ວກໍຢາກມາໃສ່ຊຸດໄທເນາະ. ອັນນີ້ກໍເປັນຊາເລັນອີກຢ່າງໜຶ່ງເນາະ ຂອງເພງພີ່ກະແຕເນາະ ທີ່ເພິ່ນປ່ອຍ MV ອອກມາໃໝ່ໆຫັ້ນນະ ທີ່ວ່າໂປຣໂມດການທ່ອງທ່ຽວໄທເນາະທຸກຄົນ. ນີ້ຄືໃສ່ສະໄບກາງເກງຢີນເນາະຈ້າ ຄືຕອນນີ້ກຳລັງຮິດກຳລັງດັງເນາະ ເພິ່ນກໍມາຖ່າຍຄອນເທັນກັນເຕັມເລີຍ. ສາວນຸດກໍຍ່າງອອກມາຈາກທາງອອກເນາະ ອັນນີ້ຄືທາງເຂົ້າທຸກຄົນ ເບິ່ງເຂົາເຈົ້າຕໍ່ຄິວຊື້ຕົ໋ວເຂົ້າໄປໃນວັດຕໍ່ ເບິ່ງຍາວຮອດຖະໜົນເລີຍນະພີ່ນ້ອງ ຄືຫຼາຍແຮງເນາະ. ຢູ່ບ່ອນເຮັດວຽກຂອງນ້ອງເນາະທຸກຄົນ ຢູ່ໃນຮ້ານເພິ່ນກໍຈະມີລົດຮັບສົ່ງລູກຄ້າເນາະ ຫຼັງຈາກທີ່ວ່າລູກຄ້າຖ່າຍຮູບເສັດແລ້ວ ກໍຈະມີລົດມາຮັບລູກຄ້າກັບຮ້ານເນາະ ແລ້ວກະເວລາທີ່ມາຖ່າຍຮູບກໍມີລົດຮັບສົ່ງນັ້ນເອງເນາະພີ່ນ້ອງ ຄືບໍລິການດີແຮງເນາະ. ມາເບິ່ງບັນຍາກາດຢູ່ວັດອະລຸນເນາະ ຫຼັງຈາກທີ່ວ່າໂປຣໂມດການທ່ອງທ່ຽວເນາະຂອງລິຊ່າທຸກຄົນ ຄືແບບ Amazing ແຮງ ມື້ນີ້ຄືແບບນັກທ່ອງທ່ຽວຄືມາຫຼາຍເກີນຄາດເນາະ. ມື້ນີ້ພາລູກຄ້າເນາະເຂົ້າມາຖ່າຍຮູບປົກກະຕິເນາະທຸກຄົນ. ຫຼັງຈາກທີ່ລິຊ່າມາ ຄືແບບວ່ານັກທ່ອງທ່ຽວມາຫຼາຍກວ່າເກົ່າເນາະ ຄືແບບເຕັມເລີຍ. ເຊິ່ງມື້ນີ້ເນາະເປັນມື້ວັນອາທິດນຳທຸກຄົນເນາະ. ໂອ້ ບໍ່ວ່າຈະເປັນຄົນໄທ ຫຼືວ່າຕ່າງປະເທດ ຄືຫຼາຍແຮງທຸກຄົນ. ສາວນຸດກໍໄປຖ່າຍບັນຍາກາດຢູ່ທາງໃນວັດອະລຸນເນາະ ໃຫ້ໄດ້ເບິ່ງໄດ້ຊົມກັນເນາະ ຄືຄົນຫຼາຍແຮງ.